ກ້າວ ທັກທາຍສະບາຍດີເດີ ເອັຟຊີເບິດສູ່ຄູ່ສູ່ຄົນເນາະ. ມາພົບພໍ້ກັບສາວນາງອີກແລ້ວ ພໍ່ແມ່ພີ່ນ້ອງ. ສາວນາງກະມີເງິນທາງແມ່ໃຫຍ່ໃຈດີເພິ່ນໃຫ້ປະແມ່ນນຳສາວນາງເລັກໆນ້ອຍໆຫັ້ນແຫຼະ ໃຫ້ຊື້ເຂົ້າໄປໃຫ້ແມ່ຕູ້ແກ້ວ ພໍ່ແມ່ພີ່ນ້ອງ. ສາວນາງກະຊື້ເຂົ້າໄປໃຫ້ເພິ່ນປະມານຢູ່ 10 ໂລນີ້ແຫຼະ 10 ໂລມັນກະແສນປາຍເນາະ. ສາວນາງກະຊິຊື້ເຂົ້າ ແລ້ວກະຊື້ ສາວນາງຊື້ຊີ້ນໝູແດ່ ຊິເອົາໄປໃຫ້ເພິ່ນ ພໍໄດ້ເພິ່ນນະ ພໍໄດ້ກິນ ພໍ່ແມ່ພີ່ນ້ອງເນາະ. ສາວນາງກະໄດ້ ຈັກຊິເຮັດແນວໃດແຫຼະ ເພິ່ນກະບໍ່ມີ ສາວນາງກະແບບສົງສານ ແຕ່ຜູ້ໃຫຍ່ເພິ່ນກະໃຫ້ບອກສາວນາງວ່າ ສາວນາງຊື້ເຂົ້າຊື້ຫຍັງໄປໃຫ້ແມ່ຕູ້ແກ້ວແດ່ເດີ. ນາງກະຊິຊື້ເຂົ້ານີ້ແຫຼະໄປໃຫ້ລາວ ພໍ່ແມ່ພີ່ນ້ອງ ພໍໄດ້ນັ້ນອີກ ລາວກະບໍ່ມີເຂົ້າກິນເນາະ ກະບໍ່ໄດ້ໄປຫາໜໍ່ໄມ້ ບໍ່ໄດ້ຂາຍໜໍ່ໄມ້ ແລ້ວກະຖືວ່າແລ້ວ. ສາວນາງຖ້າ ສາວນາງໄປຖາມແຕ່ລະເທື່ອກະໄດ້ ພໍ່ແມ່ພີ່ນ້ອງ. ໄປ ຊັ້ນກະໄປເບິ່ງໄປຊົມນຳກັນເລີຍ. ນີ້ກະສອບເຂົ້າສາວນາງຊື້ມາເລີຍ 10 ໂລ ພໍ່ແມ່ພີ່ນ້ອງ. ໄປ ຊັ້ນກະໄປເບິ່ງໄປນັ້ນນຳກັນ ໄປຖາມໄປໄຖ່ ລາວຢູ່ເຮືອນຫຼືລາວບໍ່ຢູ່ ສາວນາງກະບໍ່ຮູ້ ຈັກວ່າລາວໄປຫາໜໍ່ໄມ້ກະບໍ່ຈັກເນາະມື້ນີ້ ແຕ່ວ່າຝົນຕົກເລີຍ. ສະເທືອງໄປໃສ? ຍາຍຢູ່ບໍ່? ຍາຍເອີຍ ໄປທາງໃດ? ຮະ? ປ້າ ເບິ່ງປະຕູ ເຮົາຊິອັດໄວ້ ເຈົ້າກໍເຮັດຢ່າງງົວເຂົາ. ໄປທາງໃດ? ມາແຕ່ໃສດຽວນີ້ຫະ? ເອົາ ໄດ້ຍິນແຕ່ສຽງແວບໆໄປຊີ້ເນາະ. ພີ້ຢູ່ພີ້ ປ້າ ຊອກນະນີ້ ໄດ້ເທົ່ານັ້ນແຫຼະ ໜໍ່ໄມ້ໃຫ້ຊຸດເຕົາແບງກະເດ້. ໂອ້ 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 ຂໍໂທດ ຂໍ ແຮງຂ້ອຍກະໄດ້. ສະບາຍດີ ສະບາຍດີ. ໂດຍ ໂດຍ ເຮັດກິນຫຍັງດຽວນີ້? ໂອ້ຍ ຍັງວ່າໄດ້ໜໍ່ໄມ້ໜ້ອຍໜຶ່ງແລ້ວກໍມານີ້ ມາຮອດນ້ຳ. ລົງພີ້ແຫຼະ ຄືໄດ້ຍິນ. ເທົ່ານັ້ນແຫຼະເນາະ. ຊິແກງໜໍ່ໄມ້ບໍ່ນີ້ຫະ? ເອົາ ບໍ່ມີແນວກິນ. ມື້ວານນີ້ກະພວກໄປກິນເຂົ້າຫຍັງເບິດມື້ ພວກໄປເຮືອນຫັ້ນແຫຼະ ຄືທີ່ເຂົາແບ່ງໜໍ່ໄມ້ໃຫ້ວານນີ້ ພວກເອົາມາຈ້ຳກິນ. ຜັກຫຍັງອັນ? ຜັກຕົ້ນ. ອັນນີ້ອັນຊິແກງໃຊ່? ອັນນີ້ຢານາງ. ອັນນີ້ໃບໝາກເຜັດແດ່. ແກງໃສ່ໃບໝາກເຜັດພ້ອມ. ເຜັດຫັ້ນແຫຼະ ຜຶກແຊບມັນຫຼາຍແລ້ວພໍນະ. ມື້ອື່ນອີກເບິດມື້ແລ້ວຄຶດຫາ. ດຽວກໍຜັກອັນນີ້ແດ່. ໄວ້ທີ່ຂອງຂ້ອຍນະແສນໜຶ່ງວ່າ. ມີອັນທ້າຍຊະນາງເອີຍ ມັນຕົກປະລິງ. ລາວຊິແກງໜໍ່ໄມ້ ພໍ່ແມ່ພີ່ນ້ອງ. ເອົາຕົວຂ້າງ ໜໍ່ໄມ້ຕົວຂ້າງ. ຢາກເຂົ້າໂຫດ. ຫາກະມາຮອດບໍ່? ມາຮອດເຖິງເຕີບແລ້ວ ເປັນອັນນັ້ນ ຈັກໜໍ່ໄມ້ຕົ້ມ. ບໍ່? ໂດຍ. ໄປນັ່ງ. ມີແຮງເດ້ ເມື່ອຍໂພດ. ນະ ເຮົາຊື້ຊີ້ນໝູມາໃຫ້ເຈົ້ານີ້. ໂດຍ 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 ໂດຍ. ຊື້ຊີ້ນໝູມາໃຫ້ເຈົ້ານະ. ຂອບອົກຂອບໃຈ ຊື້ໃນ ອັນນັ້ນ ໃນຮ້ານເຂົານີ້ແຫຼະ. ໃນນອກນີ້ບໍ່? ເອີ ໃນຮ້ານນີ້ແຫຼະ. ມັນແພງຢູ່ແລ້ວໃນນອກນີ້ ກັບເຂົ້າພ້ອມນີ້. ໂດຍ ໂດຍ. ເງິນອັນນັ້ນ ສະນາງແບກມາ ມັນນັ້ນ ພໍ່ແມ່ພີ່ນ້ອງ. ໂອ້ຍ ອັນກິນກັບເຂົ້າ ຊີ້ນໝູກັບເຂົ້າ. ສະນາງຊື້ຊີ້ນໝູກັບເຂົ້ານີ້ ຊື້ຊີ້ນໝູໃນຮ້ານນີ້ແຫຼະ ສະນາງ ໃນນອກນີ້ ມາໃຫ້ລາວ ພໍໄດ້ລາວອັນນັ້ນ ຍອມກິນ ພໍໄດ້ລາວກິນ ເຮັດແຫ້ງແລ້ວເຈົ້າກໍອັນນັ້ນ ນັ້ນໃສ່ເຕົາກໍໄດ້. ແມ່ນ ຂ້ອຍນັ້ນມ້ຽນ ກະທິ່ງເຫັນນີ້ຂ້ອຍບໍ່ໄດ້ກິນ. ເຮັດແຫ້ງແລ້ວມ້ຽນຍ່າງໄຟໄວ້. ແມ່ນ. ເຮັດແດດດຽວ ເພາະວ່າມັນ ຂ້ອຍກໍຕາກໄວ້ນະ. ເພາະວ່າມັນບໍ່ມີແດດເດ້ ຝົນຕົກ. ມັນບໍ່ມີແດດ ຝົນອີ່ຫຼີ. ໄປຫາແຕ່ເຊົ້ານີ້ບໍ່ ຫາໜໍ່ໄມ້? ຂ້ອຍໄປຮອດແລ້ວ ຝົນຕົກ ຂ້ອຍບໍ່ເຫັນຮຸ່ງ. ຝົນແຮງແທ້ໆ ໃດ ແຮງຫັ້ນແຫຼະ ກໍແຮງແລ້ວ ຂ້ອຍຢູ່ປ່ານະ. ເຮັດແນວໃດ ກໍກຳລັງວ່າຊິເຂົ້າບ້ານຄຳໂນນສູງ ຝົນເທລົງມາກ່ອນ ໂອ້ຍ ບໍ່ໄດ້ໄປເນາະ. ທາງນະ ເປື້ອນໆ ແທ້ໆ ນະ ທາງນະ. ເປື້ອນກໍບໍ່ວ່າດອກ ເຂົ້າໄປມັນກໍຝົນຕົກ ຫ້ຳເຂົ້າຫ້ຳຫຍັງ ມັນບໍ່ໄດ້. ກໍມັນກໍອັນນັ້ນຢູ່ ອັນແບບນ້ຳມັນເຊາະ ມັນກໍໄຫຼໄປນຳອັນໂຕມັນປະລຶປະເປະຫັ້ນເດ້. ຂ້ອຍກໍຍ່າງທາງນັ້ນ. ມັນຝົນແຮງແລ້ວວ່າຊິເຂົ້າພຸ້ນ ແລ້ວກໍເລີຍ ຢ່າຝົນອັນນັ້ນ ພັງເບິ່ງມື້ອື່ນພຸ້ນແຫຼະ. ມື້ອື່ນກໍຍັງຕົກອີກຝົນນະ ຊາວນາງ. ຈັ່ງຊິເຂົ້າໄປ. ຕົກມື້ອື່ນກໍໄດ້. ຂ້ອຍນີ້ເວົ້າຕົກ ເຂົາຟັງວິທະຍຸ. ມຸກດາຫານກັບສະຫວັນເຮົານີ້. ກິນເຂົ້າກັບຫຍັງເຊົ້ານີ້? ບໍ່ໄດ້ກິນພຽງ ຍັງວ່າໄດ້ເກັບຜັກຫົມນີ້ເດ້ຮະ ໄປຕຳມັນເດ້ໃນຖ້ວຍຮະ. ຖ້າໄດ້ກິນເຂົ້າພຽງຕຳໃຫ້ກະທິມໃຫ້ມັນກິນ. ອັນນີ້ເຂົ້າຍັງຄືເກົ່າ ນີ້ຕິບນີ້ກໍຄືເກົ່າ ຄັນທ່ານໄດ້ກິນເຂົ້າກິນນ້ຳ. ເຮັດໄດ້ຈະບໍ່ກິນເຂົ້າບໍ່ກິນນ້ຳ? ຖ້າກິນແກງໜໍ່ໄມ້ຫັ້ນແລ້ວ. ຂ້ອຍກໍໃຊ້ມະເຂືອແດ່ສອງໜ່ວຍ ມາລົດກັດນະ. ວ່າບັກທິງຊິກິນກ່ອນຊິຕຳ. ເຮັດປາໄວ້ໃຫ້ລູກຫັ້ນແຫຼະ ມາພັດ ມັນບໍ່ໄດ້ແຈະ ມັນບໍ່ໄດ້ກິນພຽງ. ມັນບໍ່ກິນແລ້ວເວົ້ານະ ຄັນມັນກິນ. ນ້ອຍເລັກມັນກໍກິນ ເຮົາເອົາໃຫ້. ກໍເລີຍຊ່ວຍມັນເຫັນ ຄັນເຫັນແລ້ວ ໂອ້ຍ ຂ້ອຍເມື່ອຍໜ້ອຍດຽວ ພໍໂລດ. ເຮັດແຮງຢາງໄຟໄວ້ ແມ່ນ ຄືແບບຂະໜົມກະແຕຢາງໄຟກໍຍັງອັນນັ້ນ ມັນແດດ ແດດດຽວ. ໂອ້ຍ ຂ້ອຍຊ່ຳນີ້ກໍອີ່ມແລ້ວ ເພາະເຮົາບໍ່ມີອັນຕູ້ ບໍ່ມີແຮງ ມັນຕ້ອງເຮັດແບບແດດດຽວ. ຕົ້ມໃສ່ເຂົ້າ ບາງເທື່ອກໍໄດ້ຂ້ອຍ. ທິງມາກິນເດ້ ຕົ້ມໃສ່ເຂົ້າ ບໍ່ວ່າດອກຫຼວງຫຼາຍ ເພາະມັນເປັນນ້ຳມັນຜັກທຽມ. ຕົ້ມເຂົ້າໜຽວນີ້ແຫຼະ ໃຫ້ມັນຫອມ ຂ້ອຍກໍອີ່ມ. ຂ້ອຍກິນອີ່ມ ເບິດແລ້ວເຂົ້າກິນເຈົ້າແຕ່ຫຶງ. ມັນບໍ່ມີແລ້ວ ຕັ້ງແຕ່ພຸ້ນ ເນາະ ຕັ້ງແຕ່ມື້ຂ້ອຍມາພຸ້ນ ເຈົ້າກໍຂຶ້ນມາແລ້ວເກືອບ 2 ເດືອນ 2 ເດືອນແລ້ວ. ເຂົ້າໂຕເຂົ້າບໍ່ໝົດຊື້ໃຫ້ນະ ເປົາດຽວນັ້ນແລ້ວ ເບິດແລ້ວ. ກໍເປັນນົວ 20 ພັນ ເພິ່ນຊື້ໃຫ້ບັກເຜັດ 10 ພັນ. ເທົ່ານັ້ນແລ້ວເພິ່ນຊື້ໃຫ້. ຂ້ອຍກໍກິນເບິດແລ້ວເນາະ ຂ້ອຍກໍຫານຳ ຂ້ອຍໄປຫາຫຍັງບໍ່ໄດ້ແລ້ວ ຂ້ອຍຈັ່ງອຸກດຽວນີ້. ບໍ່ຂໍອະນຸຍາດບໍ່ຄຳນະ ຝົນຕົກນີ້ແຫຼະ ຂ້ອຍບໍ່ເຫັນຮຸ່ງ ຫຼານບໍ່ໄປນຳ ກ່ອນຊິບໍ່ໄດ້ນະ. ມັນໄປນຳຂ້ອຍກໍໄດ້ຢູ່ ຂ້ອຍກໍຢ້ານຜູ້ດຽວມັນຮົກຫຼາຍ. ເປັນແນວນັ້ນແຫຼະ ໃຊ່ວ່າບໍ່ໄດ້ພໍ້ຮອດເພິ່ນ ເພິ່ນອຸໄປອຸໂປຢູ່ພຸ້ນ. ແລ້ວກໍໄປຫາໜໍ່ໄມ້ ໄດ້ເຂົ້າ 2 ໂລມາ ຫຼານກໍດ່າວ່າໃຫ້ມາເຮັດເຈ້ຍຂະໜົມ ເພິ່ນວ່າຂ້ອຍໄດ້ຂະໜົມ ແຕ່ບັກຖ້ວຍ ໄປເອົາກັບມັນຫັ້ນແຫຼະ ແຕ່ເຊົ້າເພິ່ນເຂົ້າໄປເອົາ ຍ່າບໍ່ທັນໄດ້ໄປ ຂ້ອຍກໍໄປສວຍ. ກໍອາຍຄົນນະວ່າ ວ່າເຂົາເລີກເບິດພຸ້ນນະ. ໄປແລ້ວ ເພິ່ນໄປແລ້ວ ເຂົາບອກ ແຕ່ເຄວ່າໄປອຸໂປ 6 ໂມງແລງເຂົ້າຄອງພຸ້ນແລ້ວມາເດ້. ຂ້ອຍຢາກຫາແລ້ວ ຂ້ອຍຈະນອນ. ປະມານໄດ້ຈັກມື້ນີ້ຫະ 10 ໂລເລີຍນີ້? 10 ໂລ 8 ມື້. ເທື່ອກໍ 9 ມື້. ເຂົ້າ 10 ໂລ. ຫຼາຍເນາະ 10 ໂລກໍໄດ້. ບໍ່ ເຂົ້າຊ່ວງນີ້ຫັ້ນ ຄັນມັນຢາກມຸ່ນນະມາ ເຂົ້າມຸ່ນໆ ມັນຫຍັງລະ ມັນເປືອງແດ່ ເຮົາກິນກໍໄດ້ນະ. ເຂົ້າເພິ່ນຊື້ໃຫ້ຊຸດນີ້. ແຕ່ວ່າອັນນີ້ກໍວ່າຄືງາມຢູ່. ບໍ່ ອັນ ຊື້ໃນຮ້ານນັ້ນແຫຼະ. ບໍ່ ໃນຮ້ານມັນງາມ ງາມຢູ່ແລ້ວເຂົ້າໃນຮ້ານ. ຊື້ໃນຮ້ານນັ້ນແຫຼະ ເຮົາກໍໄດ້. ບໍ່ແລ້ວ ອັນ ຜູ້ເທື່ອມັນເປັນເມັດ ແລ້ວຂ້ອຍກໍກິນນ້ຳເປືອງນະ ແຖວນັ້ນ. ລົງໄປເມື່ອກີ້ນີ້ແຫຼະ. ໂອ້ຍ ອັນນີ້ລະເປັນເມັດອີ່ຫຼີພຸ້ນນະ. ໃຊ່. ປາດ ປືດດູຫະ ປືດ. ງາມອີ່ຫຼີອັນນີ້ຫະ. ງາມບໍ່? ເອົາ ມາມັນກໍຂຶ້ນຍວກໆໂລດແຫຼະຫະ. ງາມຢູ່ເນາະ. ບໍ່ໄດ້ມີເມັດຫັກຫັ້ນນະ. ແຕ່ນາງກໍວ່າມັນງາມຢູ່. ງາມອີ່ຫຼີເຂົ້າອັນນີ້. ຊື້ໃນຮ້ານແຫຼະ ພໍ່ແມ່ພີ່ນ້ອງ ນາງກໍ ງາມອີ່ຫຼີ ຍັງວ່າ ເປັນເມັດ ກໍຄືວ່າເມັດ ໂອ້ຍ ຊ່ວຍຄັກຢູ່. ເປັນເມັດແລ້ວ ບໍ່ໄດ້ມີເມັດ ນາງກໍໄດ້ນະ ເມັດຄວາມງາມ. ເຈົ້າກໍຊິວ່າຂ້ອຍຕົວະມັນກວ່າ ລູກໂຄໂລຢູ່. ເມັດເຂົ້າກໍງາມຢູ່. ງາມອີ່ຫຼີເມັດເຂົ້ານີ້. ຊິແກງໜໍ່ໄມ້ແລງເນາະມື້ນີ້ຫະ. ແກງຈັກແລງຈັກງາຍ ກິນແລງເລີຍ. ມັນບ່າຍແລ້ວນີ້ 2 ໂມງ. ນັ້ນແຫຼະ ບ່າຍລະ ອົດໄດ້ນະ. ຈົນຊິຄ່ຳແລ້ວ. ຂ້ອຍອົດໄດ້. ອົດແຕ່ເຂົ້າແລ້ວ ເຈົ້າຈັ່ງເປັນເມື່ອຍ ເປັນວິນ ເປັນນັ້ນ. ມາຂ້ອຍອົດຢູ່ແລ້ວເຂົ້າ. ເຈົ້າຈັ່ງເປັນວິນເປັນວຽນ ເຈົ້າຈັ່ງອົດເຂົ້າ. ແລ້ວຂ້ອຍກໍບໍ່ນັ້ນປານໃດນະ ເວັ້ນວ່າແຕ່ຂ້ອຍຫິວ ຂ້ອຍຈັ່ງກິນແກງໜໍ່ໄມ້ກັນນະ. ເມື່ອຄືນນີ້ກໍລີແບ່ງອັນນັ້ນໃຫ້ ຂ້ອຍກໍມາກິນກັບບັກກະທິນນີ້ເດ້. ຍັງບໍ່ໄດ້ມີກິນເບິດມື້ ຂ້ອຍບໍ່ໄດ້ໄປໃສແລ້ວບໍ່ມີ. ຂ້ອຍກໍໄດ້ ມັນ ເຮົາຊິໄປອົດເຂົ້າແລ້ວກໍບໍ່ໄດ້ ເຮົາຕ້ອງກິນ ໜ່ຽງເກືອໜ່ຽງຫຍັງໄປແລ້ວກໍ ມັນເກີນມາລົງຫັ້ນແຫຼະ ໜ່ຽງເກືອກໍໄດ້ ມັນໄປຈັກແນວໃດ ກິນຈັກຄຳສອງຄຳນີ້ແຫຼະ ໄດ້ ເຮົາບໍ່ກິນເຂົ້າ ເຮົາໄປແຮ່ງເປັນວິນເປັນລົມ ແບບເປັນເມື່ອຍໃດ ຄັນເຮົາບໍ່ກິນ ບັດແຮ່ງກະເຕະ. ຫຼານໄປນຳກໍໄດ້ນະ ໜໍ່ໄມ້ນີ້ເປັນຜູ້ຫາ ແມ່ເປັນຜູ້ຊອກຫັ້ນນະ. ບັດນີ້ຂ້ອຍເພື່ອຂ້ອຍຊິລຸກ ບັດນີ້ ຂ້ອຍໄດ້ເຮັດບັດນີ້ລຸກຫັ້ນນະ. ຂ້ອຍກໍຢ້ານແດ່ ຢ້ານຫັ້ນຢ້ານນີ້ແຫຼະ ລ້ຽວໄປແຈແດ່ກໍມີແຕ່ບ້ອງ ປ່າໜໍ່ໄມ້ກໍໄດ້ ພາກຂົວຫັ້ນເດ້ ຂ້ອຍກໍຢ້ານຄືກັນ ແມ່ນຂ້ອຍກໍຢ້ານເດ້ຊະນະ ຫາກຄິດຢູ່ດອກ. ຂ້ອຍຢູ່ພຸ້ນ ຂ້ອຍກໍບໍ່ເຄີຍຜິດເຄີຍພາດໃຜ ເຮັດນຳເບິດ ບໍ່ມີຫຍັງດອກ ຂ້ອຍຄິດນະ ເຂົ້າປ່າເຂົ້າດົງກໍໄດ້ ເງິນເຈົ້າບໍ່ຊື້ມາໃຫ້ຊະນາງ ເງິນຜູ້ໃຫຍ່ເພິ່ນໄດ໋. ເອີ ເປັນຕົ້ນຊາດເນາະ ຂອບມົກຂອບໃຈຫຼາຍໆ ຂ້ອຍກໍໄດ້ ເງິນຜູ້ໃຫຍ່ເພິ່ນ ຈັກໜ້ອຍຍັງຊິໃຫ້ເຈົ້າອວຍພອນໃຫ້ເພິ່ນຢູ່. ໂດຍ ໂດຍ ຜູ້ທີ່ເຄີຍຊ່ອຍເຈົ້າມາແຕ່ແຕ່ກີ້ ແຕ່ເຈົ້າຢູ່ຕູບພຸ້ນແຫຼະ. ເພິ່ນກະບໍ່ມີ ແຕ່ເພິ່ນກະຢາກຊ່ອຍເລັກໆນ້ອຍໆ ພໍໄດ້ ໂດຍ ນັ້ນນີ້ແຫຼະ ໂດຍ ພໍໄດ້ຈຸນເຈືອໄປອີກ ສີ່ມື້ຫ້າມື້ກໍພໍໄດ້ວ່າໄປອີກຫັ້ນນະ. ແມ່ນ ຊີ້ນໝູກໍແມ່ນເງິນເພິ່ນ ແມ່ນ ນາງກໍເລີຍຄິດວ່າ ແມ່ນ ເອີ ເພິ່ນກໍບອກວ່າ ນາງ ຊື້ຫຍັງໄປໃຫ້ຍາຍ ເອີ ກໍເລີຍວ່າ ເອີ ກໍເຫັນແຕ່ເຂົ້າກິນນີ້ແຫຼະ ເພາະວ່າລາວຈົ່ມວ່າບໍ່ມີເຂົ້າກິນ ມີເຂົ້າກິນໝົດແລ້ວ ລາວເວົ້າວ່າເຂົ້າເບິດແລ້ວ ໄປຫາໜໍ່ໄມ້ບໍ່ໄດ້ ສະນາງເອີຍ. ບໍ່ໄດ້ ກໍເລີຍວ່າ ເອີ ຊື້ ກໍບໍ່ໄດ້ ນີ້ແຫຼະ ຊື້ເຂົ້າໃຫ້ລາວກັບ ເອົ້າ ຊື້ຊີ້ນໝູໃຫ້ລາວ ໃສ່ອີ່ຕົນລາວວ່າ ຈັກອັນນັ້ນກໍໄດ້ ຊື້ຊີ້ນໝູມາໃຫ້ລາວພ້ອມ ວ່າພໍໄດ້ກິນນັ້ນແຫຼະ ຊິເຮັດໄດ້ຊະ ພໍມີແຮງ. ຊີ້ນໝູແບບວ່າອາຫານນີ້ມັນ ເຮົາກິນໜ້ອຍໜຶ່ງມັນກໍຊິມີແຮງຫັ້ນນະ ແມ່ນ ຄວາມຄິດຂອງຂ້ອຍ ແມ່ນໆ ຂ້ອຍກໍເລີຍມາຕັດສິນໃຈວ່າ ເອີ ເອົາຊື້ຊີ້ນໝູມາໃຫ້ເຈົ້າພ້ອມ. ຂ້ອຍບໍ່ໄດ້ກິນອາຫົງອາຫານແມ່ນຫຍັງກໍຕາມເນາະ ສົມມຸດວ່າຂ້ອຍກິນຊະໜໍ່ໄມ້ໜໍ່ມັນ ບໍ່ຄ່ອຍຕຳຜັກຕຳໝີ່ລວກ ສອງສາມມື້ຂ້ອຍລ່ອຍໂລດໃດ໋. ແມ່ນ ຄົນເຮົາມັນກໍຕ້ອງມີອາຫານນຳຫັ້ນນະ ຂ້ອຍເປັນລ່ອຍໂລດໃດ໋. ຄັນເຮົາບໍ່ມີອາຫານ ມັນກໍບໍ່ໄດ້ ເຮົາກໍຕ້ອງເຫິງໆ ເຮົາກິນອາຫານໃຄແດ່ ຫາກກໍບໍ່ຕິແຫຼະ ພື້ນໂຕເຮົາບໍ່ມີເນາະ ແມ່ນ ກໍເຂົ້າໃຈດອກ ຂ້ອຍແຕ່ກີ້ຂ້ອຍກໍຊິພໍ້ຫຍັງຄືກັນນີ້ແຫຼະຍາຍເອີຍ. ໂອ້ຍ ແມ່ນແລ້ວ ກໍຄືວ່າເຈົ້ານີ້ປະເຖົ້າເນາະ ຂ້ອຍຍັງໜຸ່ມ ກໍຄືວ່າຫາກໍໄຄແດ່ຫັ້ນນະ ບໍ່ສົມມຸດ ຂ້ອຍໄປຫາໜໍ່ໄມ້ ບໍ່ໄດ້ໄປຫາໜໍ່ໄມ້ ຂ້ອຍກໍໄປ ເງິນແບບສອງສາມແສນ ຂ້ອຍກໍໄປລົງທຶນຊື້ຫັ້ນຊື້ນີ້ມານັ່ງຂາຍ ຂ້ອຍກໍພໍໄດ້ເງິນໄປ ພັດມີລົດຈັກ ນັ້ນແຫຼະ ຂາຍຢູ່ນຳ ໄປຫາ ຂາຍໄປຫັ້ນໄປນີ້ ຂ້ອຍກໍແລ່ນລົງຊີໂນໄປຊື້ມາຂາຍ ໄດ້ມື້ລະ 40-50 ກໍເອົາ. ເອີ ຂ້ອຍກໍມັກແບບນັ້ນແຫຼະຊາວນາງ ກວ່າວ່າເຮົາຢູ່ຊື່ໆນະ ຊື້ໝາກເຜັດໝາກພາຍນີ້ວ່າຊິລົງຊີໂນ ບັດຝົນຕົກຟັງເບິ່ງ ກຳໄລແນວເລັກໆນ້ອຍໆກໍເອົາ ມີ 20-30 ຫັ້ນນະ ແບບນັ້ນແຫຼະແນວຄິດຂ້ອຍຊາວນາງ. ນັ້ນແຫຼະ ເຮົາຈັ່ງພໍໄດ້ຊື້ຢູ່ຊື້ກິນຫັ້ນແຫຼະ ປານເລັກໆນ້ອຍໆ ກໍພໍໄດ້ຊື້. ແມ່ນ ກໍຄືເຈົ້າໄປ ສົມມຸດວ່າໄປຫາໜໍ່ໄມ້ ໄປຫາມື້ນີ້ມື້ອື່ນ ເຈົ້າຊິໄປທາງໃດບາດນີ້ໜໍ່ໄມ້ກໍ ບັດສົມມຸດວ່າຝົນຕົກອີກກໍໄປບໍ່ໄດ້ອີກ ໄປບໍ່ໄດ້ ກັບໜໍ່ໄມ້ກໍບໍ່ອອກຊ່ວງນີ້. ແມ່ນ ໜໍ່ໄມ້ບໍ່ອອກອີ່ຫຼີ ຝົນຕົກໜໍ່ໄມ້ບໍ່ອອກ ໄດ້ກໍໄດ້ເທົ່ານັ້ນແຫຼະ. ຂ້ອຍໄປວານນີ້ກໍໜໍ່ໄມ້ກໍບໍ່ຢາກອອກຫາ ຂ້ອຍ ກັບນ້ຳຖ້ວມມັນເໝັນສະໜັ່ນຢູ່ນະ. ຂ້ອຍໄປຂາຍໄດ້ 100,000 ໄດ໋ຫາ. ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ວານນີ້. ເຈົ້າໄປເອົາຢູ່ພຸ້ນ ພາກຂົວພຸ້ນ. ໄປພຸ້ນກັບສາວເທືອງວານນີ້ຫັ້ນ ຕໍ່ຕອດເພິ່ນຊະ. ມີລົດຈັກຕໍ່ຕອດ. ມັນຫາກລຳບາກໄປນີ້ແຫຼະ ໄປກໍຢ້ານໄດ໋ ບໍ່ແມ່ນບໍ່ຢ້ານ ຢ້ານຕໍ່ ຢ້ານຫຍັງນີ້ແຫຼະ ຢ້ານໄປເບິດ. ແຕນບໍ່ປານໃດດອກ. ແມ່ນ ຕໍ່ກັບງູຢ້ານ. ໜຶ່ງມານັ້ນແຫຼະ ຂ້ອຍຄິດແລ້ວ ຂ້ອຍຈຶ່ງອອກແຕ່ປ່າເຊົ້ານີ້ ເວັນນີ້ນະ ຫວ່າງສວນນີ້ນະ ມັນນ້ຳຖ້ວມນະ ມັນຊິໄປໃສ ຄັນມັນຢູ່ນຳດອນນະ ຄິດຜູ້ດຽວດອກ ຂ້ອຍກັບຊ່ຳຜີວ່າ. ໜໍ່ໄມ້ໄລ່ຫາ ມັນມືດ ມັນຮົກ ບໍ່ເຫັນ ມັນຖື່ມ. ໜໍ່ໄມ້ບົງຄືກັນແຫຼະ ໄປພຸ້ນກໍມືດຄືກັນ ກໍຖືວ່າເຂົ້າປ່າໜໍ່ໄມ້ມັນມືດເບິດ ມືດຕຶບແລ້ວມັນບໍ່ເຫັນ. ມັນບໍ່ຄືເຮົາໄປຫາເຫັດຫາຮ່ອນໄດ໋ ຫາເຫັດແຮງແລ້ວບໍ່ເຫັນ. ຄັນເຮົາໄປຫາເຫັດໄປແຄ່ແນ່ ມັນຢູ່ແປນແນ່ຫັ້ນນະ ປ່າໜໍ່ໄມ້ນີ້ ໂອ້ ມັນຕຶມຄັກອີ່ຫຼີຈົນ ຄັນມັນແດດສ່ອງພັດ ໃຄແນ່ ມັນແຈ້ງ ເຫັນໄດ໋ຂ້ອຍພັດ. ແມ່ນ ເອີ ຄັນແດດອອກ ຄັນຝົນບໍ່ຕົກແລ້ວມັນເຫັນ ມັນແຈ້ງເບິດ. ຝົນຕົກແລ້ວເຂົ້າກໍໂລດ ໂອ້ຍ ນັ່ງເບິ່ງອີ່ຫຼີນີ້ແຫຼະ. ມັນບໍ່ເຫັນ ຄັນວ່າຝົນຕົກມັນບໍ່ເຫັນອີ່ຫຼີ. ແມ່ນ ເຮັດໄດ້ຊະ. ແມ່ນຊາວນາງ ມັນກໍບໍ່ເຫັນແຫຼະເນາະ ແມ່ນ ຝົນຕົກ. ເຮົາຊິໄດ້ກິນອາຫານຂ້ອຍກໍໄດ້ ຊິເອົາໜັງມາໃສ່ຢູ່ແກງມັນນີ້ ນ້ຳມັນມັນ. ແມ່ນ ໜັງມັນກະເຮົາໄປນະ. ບໍ່ ຂ້ອຍໃສ່ໜ້ອຍໜຶ່ງ ນ້ຳມັນມັນ. ເອີ ຊິໃສ່ແກງໜໍ່ໄມ້ ໃສ່ໜ້ອຍໜຶ່ງ. ເອີ ແຮງແຊບແລ້ວຊະ ກະອັນນັ້ນແຊບໄດ໋. ເອົານ້ຳມັນມັນນີ້ນະໃສ່. ໃສ່ຊີ້ນພ້ອມໂລດແຫຼະ. ບໍ່ ອັນນັ້ນກໍວ່າ ຈະ ຈະວ່າຊິໃສ່ນ້ຳມັນຫຍັງ? ຂ້ອຍມັກມັນຢູ່ແລ້ວ ໃສ່ຊີ້ນນຳ. ຂ້ອຍມັກມັນເດ້ຊາວນາ. ເດ້ ມີອັນເງິນອີກ 100,000. ໂອ້ຍ ເງິນທາງເດີ ອີບອກເງິນທາງແມ່ດຳມາ ແລ້ວກະປ້ານ້ອຍ ແລ້ວກະເອື້ອຍຄຳປຸ້ຍ ສາມຄົນຄືເກົ່າ. ໃຫ້ເຈົ້າອວຍພອນ ອວຍພອນໃຫ້ເພິ່ນ. ເອົາເດີ ສາທຸເດີ ອັນແມ່ນ້ອຍເອີຍ ເອື້ອຍຄຳປຸ້ຍ ແລ້ວກະ ແມ່ດຳມາ ແມ່ລາມາ. ໂອ້ ຂອບອົກຂອບໃຈຫຼາຍໆເດີ ທີ່ຊ່ວຍເຫຼືອຜູ້ຂ້າ. ຂໍໃຫ້ທ່ານນັ້ນ ຄິດອັນໃດໃຫ້ໄດ້ອັນນັ້ນ ເຂົ້າກໍ 10 ໂລ ຊີ້ນໝູອີກ ເງິນກໍ 100,000 ແລະ ຂໍໃຫ້ທ່ານນັ້ນ ທຸກສິ່ງຢ່າງທີ່ນັ້ນຊ່ວຍຜູ້ຂ້າມື້ນີ້ ວິດວັນສິນວ່ານີ້ ຂໍໃຫ້ໄຫຼຄືນໄປຫາພວກທ່ານທັງສາມ ໃຫ້ສຸຂະພາບເຂັ້ມແຂງ ໃຫ້ຢູ່ດີມີແຮງ ຄວາມເຈັບສູ່ໄດ້ ຄວາມໄຂ້ສູ່ມີ ຄອບຄົວເຮືອນຊານກໍໃຫ້ເປັນ ບໍ່ໃຫ້ເປັນຫຍັງ ໃຫ້ຕະຫຼອດປອດໄພ ໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດພວກທ່ານເດີ. ຊາວນາງຄືກັນ ຜູ້ທີ່ເປັນສະພານບຸນກໍຂໍໃຫ້ລ່ຳຂໍໃຫ້ລວຍ ຄິດມາຄ້າຂາຍອັນໃດກໍໃຫ້ໄດ້. ຊາວນາງກໍຂໍໃຫ້ມີຄົນຕິດຕາມຊົມຫຼາຍໆ ຊາວນາງກໍເດີ ເຮັດຕໍ່ໄປເດີຊາວນາງເອີຍ ໃຫ້ເຈົ້າໝັ້ນໃຈຍືນ. ສາທຸ. ສາທຸ ສາທຸ ທີ່ຊ່ວຍເຫຼືອ ຊາວນາງກໍໄດ້ ແມ່ນ ກໍຄິດໄປຊີ້ແຫຼະ ກໍຄິດວ່າຢາກຊື້ຊີ້ນໝໍ້ ຊີ້ນໝູ ແລ້ວກໍຊື້ເຂົ້າ ແລ້ວກໍເອົາເງິນໃຫ້ເລັກໆນ້ອຍໆແຫຼະ ເພາະວ່າເພິ່ນກໍຝາກປະນຳຊາວນາງ ເພິ່ນກໍວ່າແລ້ວແຕ່ຊາວນາງໃຫ້ໃຜ ເພິ່ນວ່າ ກໍວ່າເຫັນແມ່ຕູ້ແກ້ວນີ້ແຫຼະ ລາວກໍບໍ່ມີເຂົ້າກິນ ກໍເລີຍຄິດບອກເພິ່ນໄປຊີ້ແຫຼະ ມາໃຫ້ເພິ່ນວ່າ ຊາວນາງກໍ ເພິ່ນກໍມີບໍ່ຫຼາຍແຫຼະ ແຕ່ເພິ່ນຫາກກໍຢາກທຳບຸນ ຢາກຊ່ອຍຄົນທີ່ບໍ່ມີ ຍາຍເອີຍ. ແມ່ນ ໆ ນັ້ນແຫຼະ ເທົ່າໃດກໍເງິນຊາວນາງເອີຍ. ແມ່ນ ກໍໄດ້ມີຜູ້ຊ່ອຍເນາະ ເຮົາກໍດີໃຈເລີຍ. ກຸ້ມສີ່ມື້ຫ້າມື້ 10 ມື້ ຂ້ອຍກໍດີໃຈ ຂ້ອຍກໍມີແຮງ. ແມ່ນ ສີ່ຫ້າສິບ ສິບ ຊາວ ຂ້ອຍຍັງດີໃຈນະ. ຂ້ອຍເມື່ອຍຍ່າງ ຂ້ອຍເມື່ອຍລຳຄານ ຫຼານກໍບໍ່ໄປນຳຫັ້ນນະ. ແມ່ນຄວາມເຈົ້າ ແມ່ນອີ່ຫຼີ ເຮົາເມື່ອຍເດ້. ຍ່າງມາອີກ ແຕ່ວ່າມັນໃກ້ສະປາໜໍ່ໄມ້ຫາ ເຈົ້າກໍຮູ້ຄືກັນ. ແມ່ນໆໆ ໂດຍ ອັນລະຂ້ອຍນະ ໂອ້ຍ ບໍ່ມີພຽງກະແທກ ກໍມີລົດຖີບມາກໍຍັງໄຄ ຜູ້ຂ້ອຍໄດ້ຫ້ອຍກະຕ່າໜໍ່ໄມ້. ຂ້ອຍເມື່ອຍເດ້. ໂດຍ ເມື່ອຍພາຍ ເມື່ອຍຍ່າງ ເຈັບ. ແກງໜໍ່ໄມ້ແຫຼະມື້ນີ້ເນາະ ຊິເອົາຊີ້ນໝູໃສ່ນຳໃຫ້ມັນແຊບລາວວ່າ. ມັນ ມັນໃສ່ນຳ ຜັກໝີ່ເອົາໃສ່ ເອົາຊີ້ນປາດໃສ່ໂລດ. ເຈົ້າກໍລາບກິນແດ່ ມັນແຊບ ມັນອັນນັ້ນ ປີ້ງ ແລ້ວກໍເຮັດແຫ້ງໄວ້. ແມ່ນ ແລ້ວກໍໃສ່ຊີ້ນໂລດແຫຼະ ມັນຈັ່ງແຊບ ມັນຈັ່ງນົວ. ແກງມື້ນີ້ຫັ້ນ ກຸ້ມມາມື້ເບິດມື້ໄດ້. ອຸດແມ່ນ ອຸດແມ່ນມັນນັ້ນ. ບັດເຮົາຫິວມັນຮັກແຊບດອກ. ແມ່ນໆໆ ໄປຫາຂ້ອຍກໍລຳຄານຊະນາ ຂ້ອຍເມື່ອຍ. ວ່າຂໍອະນຸຍາດບໍ່ ຂ້າມັນຕີນກະເປື່ອຍເບິດນີ້. ຂ້ອຍນະ ລຳຄານກິນເນາະ ຍາມນີ້ ເກີບອັນນີ້ຊ້ຳ. ນ້ຳ ຢາຂ້າຫຍ້າ ນ້ຳຜຸຍ ນ້ຳ ໂດຍ ເຄື່ອງ ໂດຍ ຕົ້ມເນາະ. ໂດຍ ໂດຍ ອ່ະ ຊະເຮັດຢູ່ເຮັດກິນເດີຍາຍເດີ ເມື່ອແລ້ວ. ໂດຍ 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 ຈະນາງກໍໄດ້ມາເອົາອັນນີ້ໃຫ້ລາວ ພໍ່ແມ່ພີ່ນ້ອງ. ກິນເຂົ້າກັບຫຍັງ? ວານນີ້ວ່າຊິອັນນັ້ນ ຄືວ່າໄປທາງໃດ ຄືວ່າລັອກເຮືອນລັອກຊານ. ໂອ້ຍ ວ່ານ້ອງກະແຕບໍ່ຢູ່ ເຢາະຊອງຫາກໍບໍ່ໄດ້ມີໃຜ ກິນແກງໜໍ່ໄມ້ ບັດພໍດີໄປຊອບຝົນຕົກ ກໍເລີຍວ່າຊິເອີ້ນໄປສູ່ກິນແກງໜໍ່ໄມ້. ຝົນຕົກແຫຼະ ມັນກໍໄວ້ ມັນກໍໝຸ່ນເຂົ້າເມືອກັນ ມີຄົນຢູ່ເດ້. ເຫັນໃສ່ກະແຈໄວ້ຫັ້ນແຫຼະ ມາສ່ອງເບິ່ງ ເອົ້າ ບໍ່ເຫັນຄົນ ວ່າງຽບໃນເຮືອນກໍໄດ້. ສາວນາງກໍເລີຍເອົາມາ ອັນນີ້ ເອົາເຂົ້າມາໃຫ້ຍາຍລາວ ພໍ່ແມ່ພີ່ນ້ອງ ສາວນາງກໍໄດ້ເນາະ. ເອົາ ຊັ້ນສາວນາງກໍຂໍຂອບມຸກຂອບໃຈເດີ ທາງແມ່ດາມາ ແລ້ວກໍທາງປ້ານ້ອຍ ແລ້ວກໍທາງເອື້ອຍເນາະ ທີ່ຝາກເງິນໃຫ້ນ້ອງໄດ້ເປັນສະພານບຸນໃນມື້ນີ້. ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ເບິດທັງສາມທ່ານນັ້ນແຫຼະເນາະ. ຝາກມາສ່ຳນີ້ກໍຂໍໃຫ້ຄືນຫາຊຸມເຈົ້າຮ້ອຍເທົ່າພັນເທົ່າພຸ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເດີເດີ. ພ້ອມດ້ວຍກັບແມ່ດາມາ ແລ້ວກໍປ້ານ້ອຍ. ສາທຸ ໃຫ້ອາຍຸໝັ້ນຍືນ ການງານການເງິນໃຫ້ຈະເລີນຮຸ່ງເຮືອງຕໍ່ໄປເດີເດີ. ສາທຸ. ອ້າວ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສ ສຳລັບຄລິບນີ້ ສາວນາງກະຊິຈົບໄວ້ພຽງເທົ່ານີ້ ກະລາໄປເລີຍເດີ ພໍ່ແມ່ພີ່ນ້ອງ. ຖ້າພົບພໍ້ອີກຄລິບໜ້າ ໄດ້ຜິດກະຂໍໂທດຂໍອະໄພ. ກະສະບາຍດີ.